ຜີບ້ານພ້ອມຜີປ່າ. ເມື່ອເວົ້າເຖິງປາກົດການຫຍໍ້ທໍ້ໃນສັງຄົມ, ມັກຈະມີປາກົດການຫຼາກຫຼາຍຮູບການທີ່ແຊກຊ້ອນ ເປັນບັນຫາໃຫ້ອົງການຈັດຕັ້ງກ່ຽວຂ້ອງປວດຫົວຫຍຸ້ງຍາກໃນການຕັດສິນແກ້ໄຂບັນຫາ. ເພາະບາງບັນຫາບໍ່ໄດ້ເກີດຈາກຜີປ່າຢ່າງດຽວ, ແຕ່ມັນມີຜີບ້ານແອບແຝງຊ່ອຍເຫຼືອ, ຮ່ວມມືຮັບຜົນປະໂຫຍດ, ພາສາຕະຫຼາດວ່າ ສົ່ງທໍ່ນ້ຳລ້ຽງກັນ. ເຊິ່ງບັນຫາແບບນີ້ບໍ່ມີແຕ່ບ້ານເຮົາດອກ, ເນື່ອງຈາກວ່າປະເທດອ້ອມຂ້າງກໍຍິ່ງຫຼາຍທີ່ຕົກລັກສະນະແບບນີ້. ບັນຫາຂອງບັນຫາທີ່ເອີ້ນວ່າ ສີເທົາບໍ່ດຳບໍ່ຂາວ ຫຼື ສຳນວນບູຮານເອີ້ນວ່າ ຜີມັກຈະປາກົດທີ່ມືດບໍ່ແຈ້ງເພື່ອປິດບັງອຳພາງ. ເລື່ອງກ່ຽວຂ້ອງກ່ຽວກັບຜີບ້ານພ້ອມຜີປ່ານີ້ເກີດຂຶ້ນໄດ້, ເຫັນບາງໜ່ວຍງານບາງອາຊີບທີ່ຖືກດູດດຶງໄປເປີດໄຟຂຽວໃຫ້ຜີປ່າ ໄດ້ລົງມືປະຕິບັດແຜນການບໍ່ດີຕໍ່ສັງຄົມ, ເຊິ່ງມີທັງການຄ້າຂາຍສິນຄ້າ ຫຼື ການເຮັດທຸລະກິດບໍລິຫານ. ຢ່າລືມວ່າຜີປ່າເວລາເຂົ້າບ້ານ ກໍສະຫຼາດ, ເຂົາກໍຊອກຫາຜີບ້ານໃຫ້ເປັນໃຈດ້ວຍການຊື້ຈ້າງຈອບອອຍ, ສ້າງຜົນປະໂຫຍດຮ່ວມກັນ. ຊຶ່ງຜ່ານມາກໍມີຜູ້ເວົ້າຢືນຢັນວ່າ ບາງບັນຫາທີ່ເກີດຂຶ້ນກໍຍ້ອນມີຜີບ້ານພ້ອມຜີປ່າ. ຊ່ອງວ່າງຂອງອາຊີບ, ລາຍໄດ້ບາງເທື່ອມັນບໍ່ພຽງພໍ ຫຼື ຂາດຄວາມສົມດຸນ, ກໍແມ່ນສາເຫດໜຶ່ງທີ່ພາໃຫ້ຈິດໃຈແນວຄິດຄົນເຮົາໄຂວ້ເຂວ, ເພາະເສດຖະກິດບີບຮັດ, ຄືດັ່ງຫາງສຽງເວົ້າກັນວ່າ ໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມ. ຖ້າວ່າມັນເກີດຊ່ອງວ່າງລາຍໄດ້ ຫຼື ຄວາມບໍ່ສົມດຸນລະຫວ່າງເຫື່ອແຮງປະກອບອາຊີບກັບຄ່າຕອບແທນ, ມັນກໍຈະເກີດໃຫ້ຄົນຄິດຫາຊ່ອງທາງສ້າງລາຍໄດ້ເພີ່ມ. ແລ້ວເຮົາຈະແກ້ບັນຫາຢູ່ຂອດໃດ? ໜ້າຄິດເນາະ. ຜູ້ຂຽນເຂົ້າໃຈວ່າປາກົດການຫຍໍ້ທໍ້ໃນສັງຄົມນັ້ນ ບໍ່ພຽງແຕ່ຜີບ້ານພ້ອມຜີປ່າ, ແຕ່ເກີດຈາກຜູ້ເຫັນກົງຈັກເປັນດອກບົວກໍມີຫຼາຍ. ຂຽນໂດຍ ດັນ ກີບເມກ. ຂ່າວ ຜູ້ແທນປະຊາຊົນ ສະພາແຫ່ງຊາດ.